ໃກ້ຈະເຖິງແລ້ວເນາະ ໃກ້ຈະເຖິງຈຸດທີ່ເປັນຖານແນວຕ້ານແລ້ວ. ສວຍ ສາມ ສອງ ໜຶ່ງ ສວຍ. ການບໍລິຫານງົບ 200 USDT ເຮັດແບບໃດ ໄປເບິ່ງນຳກັນ. ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ເກັບ 10% ຂອງຕົ້ນທຶນ. 10% ຂອງຕົ້ນທຶນ 200 USDT ເທົ່າກັບ 20 USDT ຫຼືວ່າ 20 ຫຼຽນ ຕໍ່ໜຶ່ງຮອບ. ເກັບມື້ໜຶ່ງສອງຫາສາມຮອບ ຖືວ່າເປັນຈຳນວນທີ່ຄ່ອນຂ້າງຫຼາຍເລີຍ. ຖ້າສາມາດເກັບໄດ້ສາມຮອບ ແນ່ນອນເອົາສາມຄູນເຂົ້າໄປ ກໍຈະເປັນ 60 ຫຼຽນຕໍ່ມື້ ຖືວ່າເປັນຈຳນວນທີ່ຫຼາຍ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss. ສຳລັບເປົ້າໝາຍເສຍແມ່ນ ລິມິດການເສຍ ຫຼືວ່າການພາດຢູ່ທີ່ສີ່ໄມ້ຕິດ. ຖ້າພາດສີ່ໄມ້ຕິດແມ່ນໃຫ້ຢຸດທັນທີ. ສາມ ການເດີນເງິນ. ສຳລັບການເດີນເງິນແມ່ນຈະເລີ່ມຕົ້ນເດີນຢູ່ທີ່ 10 ຄູນມາເປັນ 15 30 ແລ້ວກະ 65. ຖ້າພາດສາມໄມ້ຕິດ ແນ່ນອນເຈົ້າຈະເສຍຕາມເປົ້າ ຫຼືວ່າ stop loss ແລະ ເຈົ້າຈະເສຍທັງໝົດຢູ່ທີ່ 120 USDT. ຖ້າວ່າບໍ່ພາດເກີນສີ່ໄມ້ ແນ່ນອນເຈົ້າຈະໄດ້ກຳໄລຕາມເປົ້າທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດໃນການເຂົ້າອໍເດີ ຫຼືວ່າໃນການເທຣດ. ຕະຫຼາດນີ້ເປີດ 24 ຊົ່ວໂມງເນາະ ເທຣດຕອນໃດກໍໄດ້ເນາະ ແຕ່ທີ່ສຳຄັນກໍຄືເລືອກເທຣດຕອນທີ່ຕະຫຼາດມັນເຂົ້າກັບເທັກນິກທີ່ຕົວເອງຮຽນມາ ຫຼືວ່າຕະຫຼາດທີ່ຕົວເອງຄິດວ່າເຂົ້າແລ້ວສາມາດສ້າງກຳໄລໄດ້. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ແນ່ນອນ ເມື່ອເລືອກຕະຫຼາດທີ່ຖະໜັດແລ້ວ ກໍຕ້ອງເລືອກເທັກນິກທີ່ເຂົ້າກັບຕະຫຼາດທີ່ເຮົາເລືອກພ້ອມ. ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ໃນທັງໝົດທັງມວນທັງຫ້າຂໍ້ ແລະ ຂໍ້ທີຫົກນີ້ ກ່ອນທີ່ຈະດຳເນີນການເປົ້າໝາຍ stop loss ຫຼືວ່າເດີນເງິນຕ່າງໆນີ້ ຕ້ອງເບິ່ງທີ່ອາລົມກ່ອນເນາະ. ຖ້າອາລົມດີ ສາມາດເຂົ້າເທຣດໄດ້ເລີຍເນາະ. ອັນນີ້ກໍສຳຄັນທີ່ສຸດເລີຍແຫຼະເນາະ. ໂອເຄ ເມື່ອເຮົາວາງແຜນລຽບຮ້ອຍແລ້ວ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ຄືເກົ່າເນາະ ຢູ່ໃນໜ້າກຣາຟຂອງ Dogecoin. ມາເບິ່ງນຳກັນ ຕອນນີ້ແນວໂນ້ມກະລົງຢູ່ເນາະ. ຕອນນີ້ເປັນໄຊເວຢູ່ເນາະ ແມ່ນບໍ່? ຂຶ້ນມາລະລົງ ລະກະຂຶ້ນມາລົງຢູ່. ມີໂອກາດທີ່ຈະກັບໂຕຂຶ້ນໄປ ຖ້າວ່າມັນທະລຸຈຸດນີ້ເນາະ. ດຽວມາເບິ່ງກັນທີ່ອໍເດີແລກເນາະ. ມາ ງົບ 200 ຫຼຽນ. ໂອ້ ຕອນນີ້ແຮງຊື້ເຂົ້າມາ ໄມ້ນີ້ຕາມຊື້ໄປຮອບໜຶ່ງກ່ອນ. ໄມ້ນີ້ຊິມຕະຫຼາດເນາະ ຊິມຕະຫຼາດ ຕາມຊື້ຂຶ້ນໄປເບິ່ງເນາະ. ສຳລັບຮອບນີ້ຈະໃຊ້ການວິເຄາະແນວໂນ້ມ ແລ້ວກະບວກກັບແທ່ງທຽນ ແຮງຊື້ແຮງຂາຍປະສານກັນເນາະ. ຕອນນີ້ນີ້ແຮງຊື້ກຳລັງຜັກດັນລາຄາຂຶ້ນເນາະ. ດຽວຈະຕີຖານແນວຕ້ານກັນໄວ້ເນາະ. ຖ້າວ່າຂຶ້ນໄປຕ່ຳ ດຽວເຮົາຈະກຽມເຊວ ຖ້າບໍ່ຕ່ຳເຮົາກະບາຍເນາະ. ອັນນີ້ຈະເປັນຈຸດທີ່ເປັນຖານແນວຕ້ານດ້ານເທິງ. ໂອ້ ຕອນນີ້ຂຶ້ນໄປແລ້ວ ໃກ້ຈະເຖິງແລ້ວເນາະ ໃກ້ຈະເຖິງຈຸດທີ່ເປັນຖານແນວຕ້ານແລ້ວ. ສວຍ ຖືວ່າອໍເດີແລກແຫກໝານ ເຮົາວິນໄປເນາະ. ຕອນນີ້ອີກໜ້ອຍດຽວເນາະ ມັນຈະເຖິງຈຸດທີ່ວ່າມັນເຄີຍຂຶ້ນເມື່ອກີ້ຢູ່ນີ້ ເຫັນບໍ່? ຄ່ອຍມາຄ່ອຍ ການເທຣດ binary option ເນາະ ມັນເປັນການເທຣດໄລຍະສັ້ນ ເຮົາຕ້ອງເບິ່ງຖານແນວຮັບແນວຕ້ານທີ່ຢູ່ໃກ້ໆເນາະ. ເຮົາບໍ່ຕ້ອງຈຳເປັນຕ້ອງເບິ່ງແບບໄກເນາະ. ເຮົາເທຣດໄລຍະສັ້ນ ເຮົາຕ້ອງເບິ່ງໃກ້ໆ. ໄມ້ນີ້ຈັດເຊວເລີຍໄມ້ນີ້. ໂອ້ ຜິດພາດໄມ້ນີ້ທຸກຄົນ ແຕ່ກໍມີໂອກາດລົງໄດ້ຢູ່ເນາະ. ເປັນຫຍັງຄືຂ້ອຍຈຶ່ງກົດເຊວເນາະ? ເມື່ອກີ້ຂ້ອຍເຫັນມີແຮງຂາຍເຂົ້າມາເນາະ ແລ້ວມັນມີການຫຍໍ້ເຫຼືອໄສ້ໜ້ອຍໜຶ່ງເນາະ. ຖ້າເຫຼືອໄສ້ແບບນັ້ນ ແລ້ວມັນຢູ່ໃກ້ໆກັບຈຸດທີ່ມັນເຄີຍຂຶ້ນນະ ມັນມັກຈະລົງເນາະ. ແຕ່ວ່າບັງເອີນວ່າກົດປຸບມັນດີດຂຶ້ນໄປ ອັນຕະລາຍເລີຍໄມ້ນີ້ເນາະ. ແຕ່ກໍລຸ້ນໃຫ້ມັນລົງເນາະ ຄັນລົງໄດ້ ຖືວ່າງາມໆເລີຍ. ໂອເຄ ລົງມາແທ້ໆ ສາມ ສອງ ໜຶ່ງ ສວຍ. ໂອເຄ ໂອ້ ຖືວ່າງາມໆເລີຍຮອບນີ້. ເປົ້າໝາຍເຮົາຢູ່ທີ່ 10% ຫຼືວ່າ 20 USDT ຕອນນີ້ກຳໄລມາ 19 USDT. ຂ້ອຍຈະຢຸດແລ້ວເນາະ ເອົາສອງອໍເດີພໍ ເນັ້ນໆເລີຍ ສອງອໍເດີແບບເນັ້ນໆເລີຍເນາະ ແມ່ນບໍ່? ວິນເຣດເຮົາ 100% ນີ້ 100% ເນາະ. ກຳໄລ 19 ຫຼຽນ ອີກຫຼຽນດຽວ ເຮົາບໍ່ຈຳເປັນຕ້ອງເທຣດໄປຕໍ່ ເຮົາເອົາໄວ້ເກັບໃນຮອບຕໍ່ໄປກໍໄດ້ເນາະ. ໂອ້ ກໍຖືວ່າສອງອໍເດີເນັ້ນໆເນາະ ພໍດີຖືກຈັງຫວະ. ສຸດທ້າຍ ຄລິບນີ້ຂ້ອຍບໍ່ໄດ້ສ້າງຂຶ້ນມາເພື່ອຊັກຊວນແຕ່ຢ່າງໃດເນາະ ເປັນການສ້າງຂຶ້ນມາເພື່ອໃຫ້ຄວາມຮູ້ສຳລັບຄົນທີ່ຢູ່ໃນວົງການນີ້ແລ້ວເນາະ. ເຮົາມີງົບເທົ່ານີ້ເທົ່ານີ້ ເຮົາຈະບໍລິຫານແບບໃດ ຈະຕັ້ງເປົ້າໝາຍແບບໃດ ເພື່ອໃຫ້ເໝາະສົມກັບຕົ້ນທຶນ ຈະເດີນເງິນແບບໃດເນາະ ເລືອກຕະຫຼາດແບບໃດເນາະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງເນາະ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງເນາະ ມັນສາມາດເຮັດໃຫ້ເງິນຂອງເຈົ້າກາຍເປັນສູນໄດ້ໃນພິບຕາ ແລະ ກໍສາມາດເຮັດໃຫ້ເງິນຂອງເຈົ້າທະວີຄູນຂຶ້ນໄດ້ເນາະ. ຕ້ອງສຶກສາໃຫ້ດີກ່ອນລົງທຶນ ເພື່ອເຈົ້າຈະສາມາດຢູ່ລອດ ແລະ ສ້າງກຳໄລຈາກມັນໄດ້. ສຳລັບຄລິບນີ້ ບາຍບາຍ.